ທ່ານຜູ້ຊົມ, ພາລະກິດໃນການຊ່ວຍເຫຼືອຜູ້ທີ່ປະສົບໄພຕິດຄາຢູ່ໃນຖ້ຳທີ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ, ເຊິ່ງປັດຈຸບັນສາມາດຊ່ວຍເຫຼືອອອກມາແລ້ວຫ້າທ່ານ, ຍັງອີກສອງທ່ານທີ່ຍັງຕິດຄາຢູ່ໃນຖ້ຳ, ເຊິ່ງສອງຄອບຄົວກໍຍັງມີຄວາມຫວັງວ່າໜ່ວຍກູ້ໄພທັງລາວ ແລະ ຕ່າງປະເທດ ຈະສາມາດຄົ້ນພົບທັງສອງຄົນໄດ້ໂດຍໄວ ແລະ ອອກມາໂດຍຄວາມປອດໄພ. ໂດຍຄະນະພັກອຳນາດການປົກຄອງຂອງທາງແຂວງ ໄດ້ໃຫ້ຄວາມສຳຄັນຕໍ່ເຫດການໃນຄັ້ງນີ້. ທີມຂ່າວຂອງພວກເຮົາມີມານຳສະເໜີ. ການລໍຄອຍຂອງຄົນເປັນແມ່ ເປັນເມຍ ເປັນຍາດພີ່ນ້ອງຂອງສອງຄົນທີ່ເປັນເສົາຫຼັກຂອງຄອບຄົວ ຍັງຄົງຕິດຢູ່ໃນຖ້ຳ ດ້ວຍຄວາມຫວັງວ່າໜ່ວຍກູ້ໄພທັງລາວ ແລະ ຕ່າງປະເທດ ຈະສາມາດຄົ້ນຫາ ຄືຄອບຄົວຂອງທ້າວເບ ປະຊາຊົນບ້ານນ້ຳຜາໃຫຍ່ ແລະ ທ້າວບຸນລັບ ທີ່ຍັງຄົງຕິດຢູ່ໃນຖ້ຳ. ໂດຍທີມຂ່າວໂທລະພາບແຫ່ງຊາດໄດ້ພົບເຫັນປ້າພວງ ແມ່ຂອງທ້າວເບ ປະຊາຊົນບ້ານນ້ຳຜາໃຫຍ່ ທີ່ນັ່ງຊຶມການລໍຄອຍກັບມາອອກຈາກຮູຖ້ຳ ແລະ ພາວະນາໃຫ້ປາຕິຫານມີຈິງ, ຂໍໃຫ້ລູກຊາຍປອດໄພ, ເພາະລູກຊາຍຍັງມີຄອບຄົວ ແລະ ລູກນ້ອຍຄອຍລໍຖ້າຢູ່. ສຸດຄວາມສາມາດ. ມີຄວາມຫວັງຢູ່ ແຕ່ຍັງບໍ່ຮູ້ວ່າມັນຊິໄດ້ຫຼືບໍ່. ມີແຕ່ຄວາມລໍຄອຍນີ້ແຫຼະ, ລໍຄອຍໄປວັນໆຊຸມື້. ກະໄດ້ຍິນອັນສັນຍານເພິ່ນວ່າ ມື້ໃດກໍວ່າຍັງມີອຸນຫະພູມ ຍັງອຸ່ນຢູ່ ຍັງຊິມີຊີວິດລອດຢູ່. ແຕ່ວ່ານີ້ມັນກາຍຮອດ 11 ຄືນກັບ 12 ມື້ມື້ນີ້ ແລ້ວກໍຍັງບໍ່ມີວີ່ແວວເທື່ອ. ຄວາມລໍຄອຍນັ້ນຄອຍມາດົນລະ ຈັກວ່າຊິເປັນແນວໃດ. ກະເຕັມທີ່ຫັ້ນແຫຼະ ແຕ່ລະຂະແໜງການ ກູ້ໄພ ເຈົ້າເມືອງ ເຈົ້າແຂວງ ແຕ່ລະຂະແໜງການກໍໄດ້ເຂົ້າເອົາໃຈໃສ່ຊ່ວຍ. ນີ້ກໍດີອົກດີໃຈ ແຕ່ວ່າຄວາມລໍຄອຍຫັ້ນແຫຼະ ຢາກເຫັນໜ້າລູກຊາຍມາແຕ່ລະມື້ແຕ່ລະວັນ. ເຫັນແຕ່ໜ້າລູກຜູ້ອື່ນອອກມາ ລູກຕົວເອງລະຈັກຊິເປັນແນວໃດກໍບໍ່ຮູ້ຢູ່ໃນຖ້ຳ. ບໍ່ຊ່າງຊິວ່າເລີຍ ໝົດຈິດໝົດໃຈ ຄືຈະຝາກຝັງແຕ່ຊີວິດເອົາໄວ້ແຕ່ນຳພັກລັດຂັ້ນເທິງຊ່ວຍ ແນວໃດຊິໄດ້ລູກຊາຍອອກມານຳເພິ່ນ. ແຕ່ໃນໃຈເດີກເຮົາກໍມີຄວາມຫວັງເນາະ ຢາກໃຫ້ເຫັນອອກມາ. ມີຄວາມຫວັງ ຢາກມີຄວາມຫວັງຫັ້ນແຫຼະ ຍ້ອນວ່າພັກລັດບໍ່ປະບໍ່ຖິ້ມ ຍັງເບິ່ງຍັງແຍງ. ໂດຍ ລໍຄອຍອັນຄວາມຫວັງ ຂໍໃຫ້ປາຕິຫານມີຈິງຫັ້ນແຫຼະ ຂໍໃຫ້ເຂົາແບບຢູ່ຫັ້ນແບບອັນ ຈັ່ງໃດກໍໃຫ້ອອກມາຫາຄອບຄົວຫັ້ນນະ. ຂອບອົກຂອບໃຈຫຼາຍໆຫັ້ນແຫຼະ ທີ່ບໍ່ປະບໍ່ຖິ້ມ ຂໍຂອບໃຈຫຼາຍໆ. ຄືໄດ້ຍິນວ່າເມຍລາວກໍຍັງເປັນແມ່ລູກອ່ອນບໍ? ເມຍລາວອັນ ມີລູກຜູ້ໜຶ່ງໄດ້ 2 ປີປາຍໜ້ອຍໜຶ່ງ ແລະ ຜູ້ໜຶ່ງກຳລັງຖືພາໄດ້ 3 ເດືອນປາຍ. 3 ເດືອນປາຍ. ໂດຍ. ຖືວ່າລາວກໍເປັນກຳລັງຫຼັກຂອງຄອບຄົວ. ໂດຍ ແມ່ນລະ. ຕໍ່ກັບເຫດການຄັ້ງນີ້, ຄະນະພັກອຳນາດການປົກຄອງຂອງແຂວງບໍ່ໄດ້ນິ່ງນອນໃຈ, ໄດ້ສຸມກຳລັງຕິດຕໍ່ຊອກຫາຊ່ຽວຊານ, ນັກດຳນ້ຳທີ່ມີຄວາມຮູ້ຄວາມສາມາດ ທັງພາຍໃນ ແລະ ຕ່າງປະເທດ ເຂົ້າມາຊ່ວຍເຫຼືອຈົນສຳເລັດພາລະກິດ. ເຮົາກໍສຸດທີ່ເປັນຫ່ວງເປັນໃຍ ດ້ວຍຄວາມຮັບຜິດຊອບສູງຂອງຄະນະພັກຄະນະບັນຊາໂດຍກົງຢູ່ນີ້ ດ້ວຍຄວາມຮັບຜິດຊອບສູງຂອງທີມງານກູ້ໄພ ຈະແມ່ນຂອງລາວເຮົາ ຈະແມ່ນຂອງເພື່ອນໄທ ຈະແມ່ນຂອງເພື່ອນຕ່າງປະເທດ ເຂົາເຈົ້າແຕ່ລະມື້ໄດ້ວາງແຜນ ເອກະພາບແຜນ ແລ້ວກໍຂໍທິດຊີ້ນຳນຳຄະນະຊີ້ນຳບັນຊາຢູ່ນີ້. ຄັນເຮົາມາກໍຂໍທິດຊີ້ນຳ ຄັນສາຍບົວພັນມາຂໍທິດຊີ້ນຳ ເອກະພາບ ໄດ້ຮັບການຊີ້ນຳ ແລ້ວກໍວາງແຜນຢູ່ຫົກແຜນວຽກ ອັນເລັ່ງດ່ວນແມ່ນວ່າ ໜຶ່ງ ດູດນ້ຳອອກ ສັງເກດເຫັນວ່າມີນ້ຳທາງເທິງຜາເບື້ອງທາງນັ້ນຫັ້ນ ມີປາກົດການມີຮ່ອງ. ສະນັ້ນກໍໄດ້ແຕ່ງຫົກສະຫາຍ ເອົາເປົາຊາຍໄປຂຸດ ເປົາຊາຍເປົາດິນຢູ່ກັບທີ່ ຕັນຮ່ອງເພື່ອໃຫ້ມັນເວັ້ນແລ້ວ ແລະ ທາງລຸ່ມກໍໄດ້ຈັດຕັ້ງດູດນ້ຳ ເພາະຄາດກະວ່າມັນຈະສອດທາງລຸ່ມ ແຕ່ມັນບໍ່ເປັນປ່ອງສອດ ມັນຕັນ ແຕ່ມັນຊຶມ. ຄັນຕີລາຄາແນວນັ້ນ ແຕ່ເຮົາກໍໄດ້ຊີ້ນຳບັນຊາວ່າໃຫ້ເອົາຈັກສູບນ້ຳສູບທາງລຸ່ມ ໜຶ່ງກໍສູບຢູ່ກັບທີ່ຫັ້ນແຫຼະ. ເມື່ອເຫດການຄັ້ງນີ້ເກີດຂຶ້ນ, ທຸກພາກສ່ວນໃນສັງຄົມໄດ້ເຕົ້າໂຮມຄວາມສາມັກຄີກັນ. ການນຳແຕ່ລະຂັ້ນໄດ້ຊີ້ນຳນຳພາ, ສຸມທຸກກຳລັງຄວາມພະຍາຍາມເຂົ້າໃສ່ ເພື່ອຫວັງຈະກອບກູ້ຊີວິດຂອງປະຊາຊົນທີ່ຕິດຢູ່ໃນຖ້ຳໃຫ້ອອກມາດ້ວຍຄວາມປອດໄພ, ກັບຄືນສູ່ຄອບຄົວອັນແສນຮັກຂອງເຂົາເຈົ້າ. ທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາກໍຂໍເປັນອີກໜຶ່ງກຳລັງແຮງໃຈໃຫ້ແກ່ຜູ້ທີ່ໄປຊ່ວຍເຫຼືອ ແລະ ຜູ້ທີ່ປະສົບໄພ. ສາມາດຕິດຕາມຂ່າວນຳພວກເຮົາໄດ້ຕື່ມ ສຳລັບຂ່າວຂອງພາລະກິດຊ່ວຍຜູ້ທີ່ປະສົບໄພໃນຖ້ຳ.